ມື້ນີ້ອັນ ປ້າລຸງເພິ່ນໃຫ້ປ່ຽນຊື່ໃຫ້ນ້ອງກະບານຢູ່ເນາະ ເພິ່ນບໍ່ຢາກໃຫ້ເອີ້ນກະບານວ່າຊັ້ນເນາະ. ເອົາບໍ່ ຊື່ໃໝ່ເອົາບໍ່? ເອົາເນາະ. ເພິ່ນວ່າໃຫ້ຊື່ນ້ອງອັນ ນ້ອງບົວບານເດີ ເພິ່ນວ່າເນາະ. ເອົາບໍ່ຊື່ນີ້? ເອີ້ນໄດ້ບໍ່? ນ້ອງບົວບານເນາະ. ເອີ້ນກະບານນີ້ມັນຄືຖ້ວຍຄືບ່ວງຄືກະບານໂພດ ເພິ່ນວ່າເນາະ. ມັນບໍ່ງາມ ເພິ່ນວ່າ. ເອົານ້ອງບົວບານເນາະ ບາດນີ້ເນາະ. ໄດ້ຊື່ໃໝ່ ໄດ້ເມຍໃໝ່ເດີບາດນີ້. ຕໍ່ໄປນີ້ອັນ ອ້າຍຊິເອີ້ນເຈົ້າອັນບົວບານເດີເນາະ. ຈັ່ງວ່າຊີວິດເບີກບານໄປໜ້າໄປຈັກເນາະ. ກັບພໍ່ແມ່ບໍ່? ເນາະ. ພໍ່ແມ່ແຫຼະ ພໍ່ແມ່ແບບວ່າແຕ່ປູ່ປ້ານະຕັ້ງໃຫ້. ແບບວ່າພໍ່ເຮົາຫັ້ນເປັນຄົນມັກຫຼິ້ນ. ມູນມັງກໍຫຼິ້ນໄປໝົດ. ໂອ້ ໂອ້ ເຂົາເອີ້ນພາສາເຮົາວ່າຕະຫຼົກ. ໂອ້ ພາສາລາວວ່າຈັກແນວໃດ. ແປວ່ານີ້ເດ້ ຕະຫຼົກນີ້ ມັນແປວ່ານີ້ເດ້. ແບບວ່າພໍ່ມັກ ມັກຫຼິ້ນ ມັກໃສ່ມູນມັງໝົດ. ແບບວ່າເພິ່ນເຈົ້າໄດ້ລູກອີກເນາະ ແມ່ເພິ່ນໃຫ້ບ່າວຈັນຊື້ຢາຄຸມມາໃຫ້ ກິນເປັນຢູ່ບໍ່? ເຄີຍກິນບໍ່? ບໍ່ເຄີຍ. ອັນນີ້ເດ້ ນີ້ ອັນ ໃຫ້ອັນພໍ່ເຈົ້າບອກແດ່. ກິນແຕ່ທາງນີ້ມານີ້ ກິນແຕ່ມິດນີ້. ເນາະ ເຈົ້າກໍ ເຫັນວ່ານ້ອງເພິ່ນຢູ່ເຮືອນ ຍັງວ່ານ້ອງເພິ່ນເນາະ ທ່ຽງຫຼືບ່າຍນີ້ແຫຼະ ເພິ່ນວ່າມັນ ໄມ້ຊິມາຮອດຫັ້ນນະ. ໄມ້ມາຮອດ ດຽວອ້າຍຊິມາ ບໍ່ເຮົາໄປໃສເດີມື້ນີ້ເດີ. ໂອ້ຍ ເກືອບຂາດ ຢືມໄມ້ນ້ອງອັນວ່າຮອງຊື່ດອກພີ່ນ້ອງ. ອໍ ເນາະ ຕັດພາບມາທາງພີ້ບັດທີນີ້ພີ່ນ້ອງເອີຍເນາະ ບັນຍາກາດຕອນເຊົ້າໆເນາະ 8 ໂມງເຊົ້າ ອາກາດດີໆ ພີ່ນ້ອງເອີຍເນາະ ລົມເຢັນໆເນາະ ອາຍຝົນປ່ອຍໆເນາະ. ໂຕ ມື້ວານນີ້ກະຝົນກະໜ່ຳຫວັ່ນໄຫວລົງມາຊ່ວງຄ່ຳພີ່ນ້ອງເອີຍເນາະ ກະໄດ້ເຮັດໃຫ້ດິນຟ້າອາກາດຊຸ່ມຊື່ນເນາະ. ຕອນນີ້ທາງບ່າວຈັນຢູ່ບ້ານສະທຶມພີ່ນ້ອງເນາະ ທາງເຂົ້າບ້ານກະຕູບ ເປັນບ້ານຂອງນ້ອງບົວບານເນາະ. ທາງແມ່ເພິ່ນໃຫ້ຊື່ບົວບານກັບນ້ອງອັນຕະໂລະພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນມີນັດກັບເສົາໄມ້ເນາະ ທີ່ຈະເຮັດບ້ານເຮືອນຊານໃຫ້ນ້ອງເພິ່ນນັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍເນາະ. ຄົບຮຽບຮ້ອຍພີ່ນ້ອງເອີຍເນາະ ບ່າວຈັນສັ່ງມາເປັນຂະໜາດບ້ານເຮືອນຊານສ່ຳບ້ານຂອງນ້ອງຕົ້ນກ້າ ວ່າຊັ້ນຊະເນາະ. ພີ່ນ້ອງເນາະ ລໍຈົນໝາເຫົ່າແຕກຍອດໆຢູ່ເນາະ. ກ່ອນອື່ນເດີພີ່ນ້ອງເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພົບພໍ້ກັບບ່າວຈັນພີ່ນ້ອງ ໃນບັນຍາກາດຕອນເຊົ້າໆເນາະ 8 ໂມງເຊົ້າມື້ນີ້ພີ່ນ້ອງເອີຍ. ມື້ນີ້ທາງບ່າວຈັນເນາະ ຊິມາແຈ້ງນ້ອງຕະໂລະກັບນ້ອງກະບານພີ່ນ້ອງເອີຍເນາະ ຫຼືວ່ານ້ອງບົວບານນີ້ແຫຼະເນາະ ໃຫ້ເພິ່ນຈັດສັນໝ່ອງເກັບໄມ້ໄວ້ເນາະ ເພາະວ່າບ່າວຈັນສັ່ງເສົາພີ່ນ້ອງເອີຍ ມື້ນີ້ເສົາ ແລ້ວກະໄມ້ ຄືໄມ້ແປເນາະ ທີ່ຈະເຮັດເຮືອນໃຫ້ນ້ອງເພິ່ນນີ້ແຫຼະ ວ່າຊັ້ນຊະ ຖືວ່າຄົບຈົບເລີຍພີ່ນ້ອງເອີຍເນາະ. ກະບ່າວຈັນສັ່ງມື້ນີ້ພີ່ນ້ອງເອີຍເນາະ ເປັນເສົາຫົກຕົ້ນເນາະ ເສົາໜ້າ 15 ຄູນ 15 ຫົກຕົ້ນ ແລ້ວກະແປ້ນປູ 25 ແຜ່ນ ໄມ້ 48 ນີ້ຈະຫຼາຍແດ່ພີ່ນ້ອງເອີຍເນາະ 50 ເສັ້ນ ແລ້ວກະໄມ້ 5 ຄູນ 15 ນີ້ 10 ເສັ້ນເນາະ ແລ້ວກະໄມ້ 5 ຄູນ 10 25 ເສັ້ນເນາະ ກະຕົກເປັນເງິນກີບເນາະ 18 ລ້ານ 7 18 ລ້ານ 5 ແສນ ພີ່ນ້ອງເອີຍ 18 ລ້ານ 5 ແສນ 70 ພັນເນາະ 18 ລ້ານ 5 ແສນ 70 ພັນກີບ ກະຕີເປັນເງິນບາດໄທ ພີ່ນ້ອງເອີຍເນາະ ຕົວເລກກົມໆ 27,000 ບາດເນາະ. ຖືວ່າຄົບ ບ່າວຈັນສັ່ງຕາມສະເຕັບໄມ້ບ້ານນ້ອງຕົ້ນກ້າເພິ່ນເນາະ ກະຖືວ່າເບິດໄປ 27,000 ບາດເດີພີ່ນ້ອງເດີເນາະ ພີ່ນ້ອງເນາະ. ເງິນຍອດລວມທັງໝົດພີ່ນ້ອງເອີຍເນາະ ຍອດລວມທັງໝົດ 52,000 ບາດເນາະ ລົບ 27,000 ຕອນນີ້ຍັງເຫຼືອ 25,000 ພີ່ນ້ອງເອີຍເນາະ ເງິນງົບໃນການສ້າງບ້ານນ້ອງບົວບານກັບນ້ອງຕະໂລະເພິ່ນນີ້ພີ່ນ້ອງເນາະ ຕອນນີ້ຍັງເຫຼືອຢູ່ 25,000 ເນາະ ໃຊ້ໄປແລ້ວ 27,000 ພີ່ນ້ອງເອີຍເນາະ. ກະສັ່ງໄມ້ມາໄວ້ໃຫ້ນ້ອງເພິ່ນກ່ອນ ແລ້ວເຮົາຈັ່ງມາປົວແປງທີ່ດິນພີ່ນ້ອງເອີຍ ເງິນສ່ວນທີ່ເຫຼືອເນາະ. ແຕ່ວ່າກະຍັງຄ່າຊ່າງ ແລ້ວກະຝາເຊີລ່າກັບສັງກະສີ ພວກໃບປະຕູພີ່ນ້ອງເອີຍເນາະ ຍັງຢູ່ສາມສີ່ຢ່າງ ສາມຢ່າງເນາະ ຄ່າຊ່າງ ຝາໄມ້ເຊີລ່າ ສັງກະສີ ແລ້ວກະບົງກົບບານ ພີ່ນ້ອງເອີຍ ຍັງຢູ່ສີ່ຢ່າງເນາະ. ບົງກົບນີ້ກະອາດຈະບໍ່ຫຼາຍ ເພາະວ່າເຮັດຫ້ອງດຽວເນາະ ໜ້າຊິ ບົງກົບປ່ອງຢ້ຽມນີ້ສອງ ບົງກົບປະຕູໜຶ່ງ ແລ້ວກະຝາໄມ້ເຊີລ່ານີ້ກະປະມານ 50-60 ແຜ່ນກະໜ້າຊິພໍເນາະ ແລ້ວກະສັງກະສີກະຊິປະມານ 4 ລ້ານເນາະ ປະມານ 4 ລ້ານນີ້ກະພໍພີ່ນ້ອງ ເພາະວ່າບໍ່ໄດ້ໃຫຍ່ບ້ານເຮືອນນ້ອງເພິ່ນເນາະ. ອ່ະເນາະ ຈັ່ງໃດກະມື້ນີ້ດຽວເຮົາມາເຄຍກັບນ້ອງຕະໂລະເພິ່ນກ່ອນເນາະ ຊິເອົາໄມ້ໄວ້ໃສ ຖ້າຊິເອົາໄປໄວ້ພຸ້ນກະຢ້ານຄົນລັກວ່າຊັ້ນຊະພີ່ນ້ອງເອີຍເນາະ ຢ້ານຄົນເອົາ ເພາະວ່າມັນຢູ່ໄກໂພດ. ຊິໃຫ້ນ້ອງເພິ່ນຂໍໄວ້ນຳນີ້ກ່ອນບໍ່ພີ່ນ້ອງເອີຍເນາະ ໄວ້ ເພິ່ນຊິໃຫ້ໄວ້ຢູ່ບໍ່ ທາງເຈົ້າຂອງດິນນີ້ເພິ່ນເນາະ ເອົາໄປລົມເບິ່ງນຳເພິ່ນອີກຕື່ມພີ່ນ້ອງເອີຍເນາະ. ໄປພີ່ນ້ອງ ອ່ະເນາະ ໂອເຄພີ່ນ້ອງເອີຍເນາະ ຕອນນີ້ກະຕັດພາບມາທາງບ້ານເຮືອນຊານຂອງນ້ອງໆເພິ່ນ ໂອ້ ຢູ່ພໍດີນ້ອງຕະໂລະກັບກະບານເພິ່ນເນາະ. ພີ່ນ້ອງເອີຍເນາະ ກິນເຂົ້າກິນອີ່ຫຍັງແລ້ວບໍ່ນີ້? ຮຽບຮ້ອຍແລ້ວ. ກິນໄຂ່ ກິນໄຂ່ ມື້ນີ້ ໂອ້ ຊື້ໃຫ້ແຕ່ມື້ນັ້ນ ຫາກະເບິດມື້ນີ້. ໂດຍ ພີ່ນ້ອງເອີຍເນາະ ໂອ້ ໃສ ສະບາຍດີປ້າລຸງແດ່ເນາະ. ສະບາຍດີເນາະ ສະບາຍດີນ້ອງກະບານ ພີ່ນ້ອງເອີຍເນາະ. ໂອ້ຍ ມື້ນີ້ອັນ ປ້າລຸງເພິ່ນໃຫ້ປ່ຽນຊື່ໃຫ້ນ້ອງກະບານຢູ່ເນາະ ເພິ່ນບໍ່ຢາກໃຫ້ເອີ້ນກະບານວ່າຊັ້ນເນາະ. ເອົາບໍ່ ຊື່ໃໝ່ເອົາບໍ່? ເອົາເນາະ. ເພິ່ນວ່າໃຫ້ຊື່ນ້ອງອັນ ນ້ອງບົວບານເດີ ເພິ່ນວ່າເນາະ. ເອົາບໍ່ຊື່ນີ້ ເອີ້ນໄດ້ບໍ່? ນ້ອງບົວບານເນາະ. ເອີ້ນກະບານນີ້ມັນຄືຖ້ວຍ ຄືບ່ວງ ຄືກະບານໂພດ ເພິ່ນວ່າເນາະ. ມັນບໍ່ງາມ ເພິ່ນວ່າ ເອົານ້ອງບົວບານເນາະ ບາດນີ້ເນາະ. ໄດ້ຊື່ໃໝ່ ໄດ້ເມຍໃໝ່ເດີບາດນີ້. ຕໍ່ໄປນີ້ອັນ ອ້າຍຊິເອີ້ນເຈົ້າອັນບົວບານເດີເນາະ. ຈັ່ງວ່າຊີວິດ ເບີກບານໄປໜ້າໄປຈັກເນາະ. ໂດຍ. ອັນນີ້ນະ ມັນກະບານນະ ມັນຢູ່ແຕ່ໝ່ອງເກົ່າເນາະ. ໂດຍ. ຊື່ນ້ອງບົວບານແລ້ວກັນບາດນີ້ພີ່ນ້ອງເອີຍເດີເນາະ. ເອີ້ນນ້ອງເພິ່ນນ້ອງບົວບານ. ບ່າວອັນຕະໂລະເພິ່ນນີ້ ດຽວຄິດໃໝ່ກ່ອນ ດຽວມື້ໜ້າກ່ອນຈຶ່ງປ່ຽນໃຫ້ໃໝ່. ໂອ້ຍເນາະ ເອົາຊື່ຫຍັງເດ້ຕະໂລະນີ້ພີ່ນ້ອງເອີຍເນາະ. ຈັກຊິຊື່ຫຍັງເນາະ ເນາະ ມັນຄືຕະໂລະ ຕະໂລະໂພດພີ່ນ້ອງເອີຍເນາະ ມັນຄືຕະໂລະອີ່ຫຍັງໂພດ. ພໍ່ແມ່ບໍ່ຕັ້ງໃຫ້ນີ້? ໂດຍ. ເຈົ້າກໍພໍ່ແມ່ບໍ່? ເນາະ. ພໍ່ແມ່ແຫຼະ ພໍ່ແມ່ແບບວ່າແຕ່ປູ່ປ້ານະຕັ້ງໃຫ້. ແບບວ່າພໍ່ເຮົາຫັ້ນເປັນຄົນມັກຫຼິ້ນ. ມູນມັງກໍຫຼິ້ນໄປໝົດ. ອໍ. ເຮົາເອີ້ນພາສາເຮົາວ່າຕະຫຼົກ. ໂອ້ ພາສາລາວວ່າຈັກແນວໃດ. ແປວ່ານີ້ເດ້ ຕະໂລະນີ້ ມັນແປວ່ານີ້ເດ້. ແບບວ່າພໍ່ມັກ ມັກຫຼິ້ນ ມັກໃສ່ມູນມັງໝົດ. ແບບວ່າເພິ່ນໃຊ້ເຄື່ອງມູນເຄື່ອງມັງເບິດເນາະ. ໂດຍ. ກໍເລີຍອັນເອີ້ນລູກອອກມາ ເພິ່ນກໍເລີຍເອີ້ນຕະໂລະບາດນີ້. ໂດຍ. ພີ່ນ້ອງເນາະ ນີ້ສາເຫດທີ່ພໍ່ແມ່ປ້າລຸງເພິ່ນຕັ້ງຊື່ໃຫ້ອັນວ່າບ່າວຕະໂລະເພິ່ນເນາະ. ກະບານເດ້ ອັນເປັນນີ້ໄດ໋ ເພິ່ນຄືເອີ້ນກະບານ ຮະ? ຊື່ບົວບານເດີບາດນີ້ເດີເນາະ. ອັນແມ່ຜູ້ທີ່ເພິ່ນຊ່ອຍເຈົ້ານີ້ ເພິ່ນວ່າຢາກໃຫ້ຊື່ນ້ອງບົວບານເນາະ. ດອກບົວບານຫັ້ນນະ ພີ່ນ້ອງເອີຍເນາະ. ເປັນຊື່ໃໝ່ ຄົນບັກງາມໆໜຶ່ງເພິ່ນວ່າເນາະ ຊື່ບໍ່ງາມເພິ່ນວ່າ ເພິ່ນກໍເລີຍຢາກໃຫ້ຊື່ນ້ອງດອກບົວບານ ພີ່ນ້ອງເນາະ. ເອົາ ມື້ນີ້ອັນວ່າແມ່ເພິ່ນໃຫ້ຊື້ອັນນີ້ມາໃຫ້ນຳ. ຊຸມເຈົ້າຍັງບໍ່ໄດ້ກິນຢາຄຸມເດ້ເນາະ? ຍັງບໍ່ໄດ້ກິນບໍ່? ນີ້ແມ່ເພິ່ນວ່າຢ້ານຊຸມເຈົ້າໄດ້ລູກອີກເນາະ ແມ່ເພິ່ນໃຫ້ບ່າວຈັນຊື້ຢາຄຸມມາໃຫ້. ກິນເປັນຢູ່ບໍ່? ເຄີຍກິນບໍ່? ບໍ່ເຄີຍ. ນີ້ເດ້ ນີ້ ອັນ ໃຫ້ອັນພໍ່ເຈົ້າບອກແດ່. ກິນແຕ່ທາງນີ້ມານີ້ ກິນແຕ່ມິດນີ້ເນາະ. ໂດຍ. ຄູ່ມື້ກ່ອນຊິນອນເດີ. ກິນຈັກເມັດ? ກິນມິດດຽວ. ໂດຍ. ມື້ລະມິດ. ຄ່ຳມາແຫຼະ ເຈົ້າກະ ເຈົ້າຊິເຂົ້າຫຼັບເຂົ້ານອນແຫຼະ ກິນ ບໍ່ໃຫ້ລືມເດ້ເດີ. ກິນຄູ່ມື້ເນາະ. ອ່ະ ອັນນີ້ຊື້ມາໃຫ້ 2 ເດືອນເນາະ. ແຜງໜຶ່ງມັນຊິກິນໄດ້ເດືອນໜຶ່ງເນາະ ແລ້ວກໍຊິເຮັດໃຫ້ເຈົ້າງາມ ແລ້ວກໍບໍ່ມີລູກເນາະ. ຢາກກິນຢູ່ບໍ່? ລອງກິນເບິ່ງເດີ. ຈັ່ງຊັ້ນຊຸມເຈົ້າບໍ່ໄດ້ເຮັດວຽກເຮັດງານເດ້ພີ່ນ້ອງເອີຍເນາະ. ມັນ ເຈົ້າຊິເອົາແຕ່ລູກນີ້ແຫຼະເນາະ. ນີ້ເດ້ ຕາມອງໆຢູ່ນີ້ກະພີ່ນ້ອງເອີຍເນາະ. ລອງກິນແຕ່ມື້ແລງເດີ ເລີ່ມແຕ່ມື້ແລງເດີ. ເບິ່ງ ຈື່ຢູ່ບໍ່ມິດອັນອ້າຍບອກຫັ້ນເນາະ? ກິນແຕ່ມິດໝ່ອງໂປ້ມືເຈົ້ານະ ມິດທາງນີ້ໄລ່ໄປເນາະ. ກິນເປັນບໍ່? ລອງກິນເບິ່ງ ມັນບໍ່ເປັນຫຍັງດອກເນາະ. ມີແຕ່ເຮັດໃຫ້ຊຸມເຈົ້າບໍ່ໄດ້ລູກຊື່ໆ. ເວລາບັດຊຸມເຈົ້າພ້ອມເນາະ ແບບວ່າຄອບຄົວມີເງິນມີຄຳແລ້ວກະຢາກເອົາອີກ ກະເຮົາກະຢ່າກິນ ແລ້ວກະມັນກະມີເດີເນາະ. ແມ່ເພິ່ນໃຫ້ລອງມາສອງອັນກ່ອນ 2 ເດືອນເນາະ. ອັນນີ້ສາມາດກິນໄດ້ເດືອນໜຶ່ງ ແຜງໜຶ່ງນະ ກິນມື້ລະມິດເດີ. ແຕ່ວ່າບໍ່ໃຫ້ລືມເດ້ ຄ່ຳມາແລ້ວກິນ ຄ່ຳມາແລ້ວກິນ. ກ່ອນຊິນອນເນຍ ເຈົ້າຕ້ອງກິນກ່ອນນອນເນາະ ເດີ. ກິນເດ້ ມື້ອື່ນມາດຽວອ້າຍຊິມາເບິ່ງເນາະ ວ່າເຈົ້າກິນບໍ່ ພີ່ນ້ອງເອີຍເນາະ. ກິນມື້ລະມິດເດີ ລອງເບິ່ງເນາະ. ພີ່ນ້ອງເອີຍ ກະກັບມື້ນີ້ອັນວ່າ ອັນນີ້ອັນເອົາໃຫ້ອີ່ຫຼ້າ ອັນພວກເດັກນ້ອຍເພິ່ນເນາະ ໄວ້ຕົ້ມສູ່ກັນກິນ ອັນວ່າ ໂອວັນຕິນ. ອັນນີ້ເປັນເຂົ້າອັນອີ່ຫຼ້ານ້ອຍ ອັນວ່ານົມເນາະ ນົມເພິ່ນເດີ ເອົາໄວ້ຊົງໃຫ້ອີ່ຫຼ້າເພິ່ນ. ແລ້ວກະອັນນີ້ເປັນນົມຂອງເດັກນ້ອຍຜູ້ໃຫຍ່ ເອົາເນາະ ປັນກັນ. ແມ່ເພິ່ນຊື້ມາໃຫ້ ນົມງົວແດງເນາະ. ແຕ່ວ່າໂອວັນຕິນນັ້ນ ອັນຂອງທາງແມ່ນ້ອງເຊີເພິ່ນຝາກມາໃຫ້ ພີ່ນ້ອງເອີຍເນາະ. ຕັ້ງໃຈເດີເນາະ ຕັ້ງໃຈກິນເດີ. ໃຫ້ລູກໃຫຍ່ຊະກ່ອນຈັ່ງເອົາອີກເນາະ. ມັນບໍ່ແມ່ນເຮັດໝັນເດ້ພີ່ນ້ອງເອີຍເນາະ ອັນແບບວ່າເຮົາບໍ່ໃຫ້ມີລູກຊື່ໆເນາະ. ປາລະແນະລະ. ເອົາ ດຽວອັນນັ້ນກ່ອນບາດນີ້ ດຽວອັນວ່າໃຫ້ຕະໂລອອກມາພີ້ບາດ ພີ່ນ້ອງເອີຍເນາະ ຊິລົມເລື່ອງອັນວ່າມື້ນີ້ອ້າຍສັ່ງອັນວ່າໄມ້ເນາະ ໄມ້ເຮັດເຮືອນເສົາກັບໄມ້ຄົບເບິດນັ້ນແຫຼະ ເຮືອນຫຼັງໜຶ່ງຫັ້ນເນາະ. ປະມານຊ່ວງທ່ຽງເພິ່ນວ່າເນາະ ເພິ່ນນັດເນາະ ເພິ່ນຊິມາຮອດ ພວກສົ່ງໄມ້ເພິ່ນນະ ພີ່ນ້ອງເອີຍ. ແຕ່ວ່າໃຫ້ເຈົ້າຫາໝ່ອງເກັບໄມ້ນີ້ແຫຼະ ຊິເອົາໄວ້ໃສເນາະ ຊິເອົາໄວ້ໃສ ຄົນຊິບໍ່ເອົາຫັ້ນແຫຼະເນາະ. ຊິເອົາໄວ້ໃສ ແນວໝ່ອງທີ່ວ່ານັ້ນນະ ຊິເອົາໄວ້ໝ່ອງພຸ້ນໂລດບໍ່? ເຮືອນນ້ອງພຸ້ນໂລດບໍ່? ໄປ ຊິໄປຫາໄປເບິ່ງໝ່ອງໄວ້ໝ່ອງຫຍັງ ເອົາຫາອັນວ່າໄມ້ຫາຫຍັງກາດໄວ້ແລ້ວຕຽມແລ້ວ ພີ່ນ້ອງເອີຍເນາະ. ເອົາລູກຖ້າເດີ ນ້ອງກະບານເດີ ນ້ອງບົວບານບາດນີ້ເນາະ ບໍ່ໃຫ້ຊື່ກະບານ. ຢ່າລືມກິນເດີ. ດຽວຊິມາເບິ່ງມື້ອື່ນ. ອ່ະເນາະ ໂອເຄ ພີ່ນ້ອງເອີຍ ໄປເບິ່ງຢູ່ທາງເຂົ້າທາງລົດມັນຊິໄປໄດ້ບໍ່ເນາະ? ມັນມານີ້ໄດ້ບໍ່ລົດເນາະ? ລ້ຽວ ມັນຊິລ້ຽວຍາກເດ້ນີ້ເນາະ. ໂອ້ ມັນຊິໄດ້ບໍ່ນີ້ພີ່ນ້ອງ? ຍັງບໍ່ໄດ້. ໂອ້ ມັນບໍ່ມີໄມ້ນີ້ໄດ້. ດຽວ ອັນເພິ່ນແລ່ນມາແຕ່ພີ້ໄດ້ບໍ່ລົດ? ແລ່ນຂຶ້ນມາແຕ່ພີ້ ຊັດລົງໄປພີ້ ເພາະວ່າລົດໄຖໃດ໋. ລົດໄຖ. ລົດໄຖ ລົດໄຖໄດ້ຢູ່ຕິ ລົດໄຖ. ໄດ້. ເນາະ. ໂດຍ. ດຽວ ແຕ່ວ່ານີ້ມັນຢາກຫັກມຸມໂພດ ຢ້ານບໍ່ໄດ້ ມີແຕ່ໃຫ້ເພິ່ນເຂົ້າມາແຕ່ພຸ້ນເນາະ. ຫຼືວ່າ ດຽວໄດ້ຢູ່ດອກ ໄດ້ຢູ່ດອກ ອັນລົດໄຖນາເນາະ. ບໍ່ແມ່ນລົດໃຫຍ່ເດ້. ອັນນີ້ໄດ້ຢູ່ບໍ່ແຖວນີ້ ມັນບໍ່ໄດ້ໂລມບໍ່ ເບິ່ງຢູ່. ຂ້ອຍເຂົ້າໄປເອົາໄມ້ນັ້ນ ມັນຕົກ. ໂອ້. ລົດໄຖນີ້ຂ້ອຍເຂົ້າໄປ. ລົດໄຖນີ້ໄດ້ຢູ່ເນາະ. ໂອ້ ພີ່ນ້ອງເອີຍ ມັນເປັນດິນແຂງຢູ່ເນາະ. ອັນນີ້ຄືທາງເຂົ້າເຮືອນນ້ອງເພິ່ນເນາະ. ໂທ້ ນ້ອງເພິ່ນນັ້ນວ່າມາຖາງມາຫຍັງແປນເບິດແລ້ວນີ້ ພີ່ນ້ອງ ແຖວນີ້ເນາະ. ໂອ້ ແລ້ວເຮົາຊິເອົາໄວ້ໃສໄມ້ບາດນີ້ ພີ່ນ້ອງເນາະ? ເອົາໄວ້ຢູ່ນີ້ບໍ່ໄດ້ບໍ່? ຢ້ານ ນີ້ເອົາໄວ້ຢູ່ນີ້ ແລ້ວກໍເອົາສັງກະສີປຸກ. ອໍ ອັນວ່າໄມ້ໂຕເຮືອນຊຸມເຈົ້າລະເອົາໄປໄວ້ໃສລະ? ໄວ້ນີ້. ເອົາໄວ້ພຸ້ນເບິດເລີຍ. ໂດຍ. ເອົາໄວ້ນີ້ ຢູ່ນີ້ນັ້ນ ມາແລ້ວນັ້ນ ອ້າຍຍັງຊິອັນປັບດິນໃຫ້ເຈົ້າຢູ່. ອັນນັ້ນຈັ່ງຊັ້ນກໍເອົາໄວ້ຢູ່ລຸ່ມເຮືອນນ້ອງ ນ້ອງຂ້ອຍ. ເບິ່ງກ່ອນເດີພີ່ນ້ອງເອີຍເນາະ ເພາະວ່າຍັງຊິເອົາລົດມາດັນແຖວນີ້ ປັບດິນໃຫ້ເຈົ້າອີກຢູ່ນະເນາະ. ຢ້ານວ່າມັນເກະກະຫັ້ນແຫຼະ ມີແຕ່ນີ້ເນາະ ເອົາໄວ້ນີ້ເນາະ. ໂດຍ. ນີ້ ເອົາໄມ້ເນາະ ເອົາໄມ້ມາລຽງ ອັນນ່າ ໂຕໄມ້ຮອງເພິ່ນນະ. ໂດຍ. ເອົາມາຢູ່ ມີບໍ່ໄມ້? ມີ ເອົາໄມ້. ມາ ເອົາຈັກສາມສີ່ລຳຫັ້ນເນາະ ເອົາມາຮອງໄມ້ຫັ້ນແຫຼະ ມາຮອງ ເພາະວ່າຢ້ານປວກຂຶ້ນເດ້ ພີ່ນ້ອງເອີຍເນາະ ຕຽມໄວ້ກ່ອນ. ເອົາໄມ້ໂຕໃຫຍ່ໆເຕີບເດີ. ອໍ ໄມ້ເຮືອນລາວນີ້ ລາວເອົາຖິ້ມໄວ້ພີ້ ເພິ່ນບໍ່ຮ້າຍບໍ່ຊະນ້ອງ? ດິນໃຜອັນນີ້? ດິນຄູ. ໂອ້. ຂ້ອຍເຄີຍກັບຄູ. ອໍ ດຶງເຄີຍກັບເພິ່ນ. ໂດຍ. ເອົານັ້ນແຫຼະ ມາ ກະກຽມຕຽມແມ່ນວ່າ ມຸງໄວ້ໄມ້ພີ່ນ້ອງເອີຍເນາະ. ອໍ ດິນຄູ ດຶງເຄີຍເພິ່ນຢູ່ເນາະ. ໂດຍ ດຶງເຄີຍແຕ່ນ້ອຍ. ລາວສອນ. ເຈົ້າກໍໄດ້ຮຽນຢູ່ບໍ່? ເຈົ້າກໍເຄີຍຮຽນຢູ່ບໍ່? ໂອ້ ພີ່ນ້ອງ ນີ້ ກາດຍາວໄປພຸ້ນເນາະ. ເພິ່ນເກັບໄວ້ເບິດຄັກແນ່ອີ່ຫຼີນີ້ ພີ່ນ້ອງເອີຍເນາະ. ບົວລະບັດ ແປງດິນແປງດອນຖ້າລາວກະ ຊິແມ່ນລາວກະດີອົກດີໃຈ ຢາກໄດ້ເຮືອນໄດ້ຊານອີ່ຫຼີແຫຼະ ພີ່ນ້ອງເອີຍເນາະ. ມີແຕ່ດັນໜ້ອຍດຽວນະ ຄຳວ່າດັນດິນກະ ພີ່ນ້ອງເອີຍເນາະ ບໍ່ໄດ້ ມີແຕ່ປັບແຖວນີ້ແຫຼະນີ້ ນີ້ ດັນລົງໄປພຸ້ນໃຫ້ມັນສູງ ບໍ່ໃຫ້ນ້ຳໄຫຼເຂົ້າຕາລ່າງລາວຫັ້ນນະເນາະ. ລຸ້ນເບິ່ງພີ່ນ້ອງວ່າຊິເບິດເທົ່າໃດເນາະ. ນ້ອງເພິ່ນອາດຈະຮູ້ລົດຮູ້ລາງຢູ່ດອກແຖວນີ້ວ່າຊັ້ນຊະ ແຕ່ວ່າກ່ອນອື່ນກໍເອົາຂັ້ນຕອນນີ້ກ່ອນເນາະ. ອຶບ ເນາະ ພໍແລ້ວກໍໄດ້ ສາມອັນກໍໄດ້ລະເນາະ. ມາລຽງເບິ່ງຢູ່ເນາະ ມັນຊິບໍ່ໄຫຼລົງພຸ້ນບໍ່ ໄມ້ ມັນຄືຄ້ອຍລົງທາງນັ້ນແທ້ເນາະ. ປະໄວ້ນີ້ແລ້ວ ໃກ້ເຮືອນນ້ອງເຈົ້າແດ່ ມັນຈັ່ງບໍ່ ຄົນຈັ່ງບໍ່ເອົາເນາະ. ກາງຄ່ຳກາງຄືນຄົນແບກໄປກໍແລ້ວເດ້ພີ່ນ້ອງເອີຍ. ເອົາ ຫຍັບໄປພຸ້ນອີກ. ລະວັງໄດ້. ມັນຊີວິດຢູ່ບໍ່? ຍາວເຕີບໄດ໋ ໄມ້ 5 ແມັດກັບໄມ້ 4 ແມັດ ພີ່ນ້ອງເອີຍເນາະ. ເອົ້າ ມັນຊິບໍ່ທັບອັນນີ້ບໍ່? ທັບຕົ້ນໝາກອັນ ມັນທັບຕົ້ນໝາກອັນວ່າ ອັນນັ້ນເດ້ ໝາກນັດເດ້. ບໍ່ເປັນຫຍັງບໍ່ ເພິ່ນ ນ້ອງບໍ່ຮ້າຍບໍ່? ນ້ອງເຈົ້າຢູ່ເຮືອນບໍ່? ປູກລູກກ້ວຍແລ້ວ. ຂຸດໃຫ້ສຳເລັດແລ້ວ ລາວໄປປູກ. ເອົາອັນນັ້ນມາ ອັນຮອງອີກເນາະ ຊິເອົາໄວ້ນີ້ແຫຼະ ໄມ້ ພີ່ນ້ອງເອີຍເນາະ. ເນາະ ເຈົ້າກໍ ຮຽກວ່ານ້ອງເພິ່ນຢູ່ເຮືອນ ຍັງວ່ານ້ອງເພິ່ນຫາມໄມ້ຊ່ອຍເນາະ. ຊິມີຜູ້ຫາມໄມ້ຊ່ອຍເຈົ້າຢູ່ບໍ່ລະບາດນີ້ ພີ່ນ້ອງເອີຍ? ເພາະວ່າເພິ່ນມານີ້ເພິ່ນຖິ້ມລົງແລ້ວເດ້ເນາະ ເພິ່ນຖິ້ມລົງຫັ້ນ ແລ້ວກໍເຈົ້າມີແຕ່ຫາມເອງແຫຼະບາດນີ້. ມີໝູ່ຄູ່ຢູ່ບໍ່? ໂອ້ ພີ່ນ້ອງເອີຍ ເກີບກໍຂາດໄດ້ທາງນີ້ ເບິ່ງຫັ້ນ. ໂອ້ຍເນາະ ພີ່ນ້ອງເນາະ ນອກເສີກ ຕາຍຄັກແບບນີ້. ໂອ້ຍ ເຈົ້າມີປ້າມີລຸງແບບວ່າຜູ້ອັນລຶ້ງເຄີຍຢູ່ບໍ່? ແບບວ່າຫາມໄມ້ຊ່ອຍເຈົ້ານີ້? ບໍ່ ຂ້ອຍຫາມຜູ້ດຽວກໍໄດ້. ເອົ້າ ມັນໜັກເດ້ເນາະ ໄມ້ເສົາໄມ້ນັ້ນມັນ ຫາກໄຄຢູ່ດອກ ມັນມີຫົກຕົ້ນໜຶ່ງເນາະ ຄ່ອຍກິ້ງມາເນາະ ຄ່ອຍກິ້ງເສົາມາໄວ້ກ່ອນ ແລ້ວກໍຈັ່ງເອົາໄມ້ລົງທີລະອັນເນາະ ນ້ອງເນາະ. ເອົາພ້າເອົາຫຍັງມາຖາງເດີບາດນີ້ເດີ. ນີ້ ເອົາພ້າເອົາຫຍັງມາຖາງນີ້ຖ້າ ປະມານຊ່ວງທ່ຽງເນາະ ທ່ຽງຫຼືບ່າຍນີ້ແຫຼະ ເພິ່ນວ່າມັນ ໄມ້ຊິມາຮອດຫັ້ນນະ. ໄມ້ມາຮອດ ດຽວອ້າຍຊິມາ ບໍ່ເຮົາໄປໃສເດີມື້ນີ້ເດີ. ໂອ້ຍ ເກືອບຂາດແລ້ວພີ່ນ້ອງເອີຍເນາະ. ອັນນີ້ເຮືອນນ້ອງເຈົ້າເນາະ? ໂດຍ. ເຮືອນນ້ອງຊາຍ ແຕ່ວ່າເອົາເມຍມາຢູ່ນຳບໍ່? ໂດຍ. ໂອ້ ເພິ່ນໄດ້ລູກຈັກຄົນແຫຼະ? ໜຶ່ງ. ຄັນຈັ່ງຊັ້ນກໍເອົາໄວ້ຢູ່ນີ້ບໍ່ໄດ້ບໍ່? ຫຶ? ໄມ້ ຢ້ານວ່າຊຸມເຈົ້າ ບັດມັນຢາກເຮັດເຮືອນໄດ້ຊະວ່າເນາະ ຢ້ານຫາມຍາກອີກ. ເຮັດເຮືອນກໍຫາມເອົາ. ເອົາໄວ້ພີ້ ເອົາໄວ້ພີ້. ໂດຍ ນີ້ເອົາໄວ້ບົນເຮືອນ. ຍ້ອນວ່າມັນໄກຊຸມເຈົ້າຫັ້ນແຫຼະ ຊິຫາມນີ້ໄດ້ມາໄດ້ເນາະ. ເບິ່ງກ່ອນເດີຊະພີ່ນ້ອງເອີຍເນາະ. ແລ້ວແຕ່ຊຸມເຈົ້າແລ້ວ ເຈົ້າຊິວ່າເອົາໄວ້ໝ່ອງໃດລະເນາະ. ໝ່ອງໃດກໍ ໝ່ອງນີ້ກໍໄດ້ ຄຳວ່ານັ້ນກໍເນາະ. ໄປ ຍ່າງໄປເບິ່ງຢູ່. ເພາະວ່າມັນກໍອາດຈະຍັງດົນເຕີບຢູ່ ເພາະວ່າງົບໃນການເຮັດຍັງບໍ່ທັນມີເນາະ. ເຮົາກໍເລີຍຊື້ອັນວ່າໄມ້ມາໃຫ້ກ່ອນລອບນີ້ເນາະ. ໂດຍ ໄວ້ນີ້ກໍໄດ້ນີ້ນ້ອງເອີຍເນາະ. ໂດຍ ມັນໃກ້ເຮືອນນ້ອງເຈົ້າ ແລ້ວກໍມັນ ຄົນຈັ່ງບໍ່ເອົາເນາະ. ໂດຍ ນີ້ມີແຕ່ເອົາໄມ້ລຽງໆໆ ແລ້ວກໍເອົາຖິ້ມລົງນີ້ໄມ້ເນາະ. ໂດຍ ບາດເພິ່ນສ້າງມາເຮັດກະຄົນເອົາເນາະ. ໂດຍ ແຕ່ວ່ານີ້ແຫຼະພີ່ນ້ອງເອີຍ ການເຮັດເຮືອນມັນຕ້ອງມີໄຟເດ້ນ້ອງເອີຍເນາະ. ສົມມຸດວ່າເຮັດເຮືອນເຮັດຫຍັງນີ້ ເຈົ້າຊິເອົາໄຟມາແຕ່ໃສ? ຢືມຕໍ່ນຳໃຜໄດ້ແດ່ ເຮືອນແຖວໃກ້ນີ້? ເຮືອນນີ້ໄດ້. ເຮືອນນີ້ບໍ່? ໂດຍ ຮູ້ຈັກເພິ່ນຢູ່ບໍ່? ຮູ້ ອ້າຍນ້ອງ. ອ້າຍນ້ອງເບື້ອງແມ່. ໂອ້ ອ້າຍນ້ອງທາງແມ່. ເຮົາສາມາດອັນນ່າ ຂໍໄຟນຳເພິ່ນດຶງມານີ້ໄດ້ເນາະ. ໂດຍ ໄຄຢູ່ຊັ້ນພີ່ນ້ອງເອີຍເນາະ. ຢ້ານວ່າບໍ່ມີໄຟນີ້ເຮັດຍາກເດ້ ເຮັດເຮືອນເຮັດຊານເດ້ພີ່ນ້ອງເອີຍເນາະ. ອ່ະເນາະ ດຽວລໍເບິ່ງຂັ້ນຕອນໄມ້ມາກ່ອນຊັ້ນພີ່ນ້ອງເອີຍ. ຄັນວ່າເຈົ້າຊິເອົາໄວ້ນີ້ກະເອົາໄມ້ມາຮອງຖ້າໂລດແຫຼະ. ເອົາໄມ້. ມັນຈັ່ງຖືກ. ມັນຈັ່ງບໍ່ຍາວເນາະ. ໂດຍ ນີ້ ນີ້ຮອງໄວ້ເນາະ ເພາະວ່າມັນ ຢ້ານມັນຕິດພື້ນເດ້ ຢ້ານໄມ້ອັນນັ້ນມັນ ຢ້ານປວກກິນ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ປູແລ້ວເອົາໄມ້ອັນນ່າພື້ນລາວ ຫວັງລາວຮ້າຍເດີ. ນ້ອງຜູ້ນີ້ໂອເຄຢູ່ບໍ່? ບໍ່ເປັນຫຍັງບໍ່ນ້ອງຜູ້ນີ້? ເອົາໄມ້ພື້ນລາວມາຮອງກ່ອນກໍໄດ້ເນາະ. ເປັນສວນນະເພິ່ນທາງນີ້ພີ່ນ້ອງ. ນ້ອງເພິ່ນຕຽມໝ່ອງເກັບໄມ້ກ່ອນພີ່ນ້ອງເອີຍເນາະ ມື້ນີ້. ລຽງໆໃຫ້ມັນສຸດ ພໍດີສຸດພໍດີເລີຍເດ້ນີ້ ພໍດີສຸດອັນນ່າ ຫ້ອມເຮືອນລາວພໍດີເນາະ. ເປັນເຮືອນນ້ອງຊາຍ ພີ່ນ້ອງເອີຍ. ນີ້ ອັນນີ້ກະເປັນໝ່ອງປູກບອນເນາະ. ອັນນີ້ເປັນນ້ຳ ອັນນີ້ພີ່ນ້ອງເອີຍ. ນ້ຳອອກບໍ່ເນາະ ໄຫຼອອກຕະຫຼອດປີພີ່ນ້ອງເອີຍ ຢູ່ນີ້. ນ້ອງເພິ່ນພາກັນອາບກັນໃຊ້ຢູ່ນີ້ວ່າຊັ້ນຊະເນາະ. ຢ້ານຄົນເອົາກາງຄ່ຳກາງຄືນ ນ້ອງເພິ່ນວ່າໃຫ້ເອົາໄວ້ຢູ່ນີ້ວ່າຊັ້ນພີ່ນ້ອງເອີຍ. ຢືມໄມ້ນ້ອງອັນວ່າຮອງຊື່ດອກພີ່ນ້ອງເອີຍ. ອໍ ຕຽມໄວ້ເນາະ ພໍດີເລີຍເດ້ນີ້ ພໍດີແປະໂລດເນາະ. ເອົາໄມ້ຫຼາຍເຕີບເດ້ພີ່ນ້ອງເອີຍເນາະ ເພາະວ່າໄມ້ 48 ກະ 50 ເຊັນເນາະ ໄມ້ໂຕນີ້ 25 ເນາະ ແລ້ວກະໄມ້ໜ້າ 15 ນັ້ນ 10 ເຊັນ ແລ້ວກະແປ້ນ 25 ເສົາອີກຫົກຕົ້ນເນາະ. ເຮືອນຫຼັງໜຶ່ງຫັ້ນແຫຼະນ້ອງເອີຍ ເບິດ 27,000 ບາດເນາະ. ບ່າວຈັນຊື້ສະເພາະພວກໄມ້ນີ້ເນາະ. ມີແຕ່ວ່າລຸ້ນເບິ່ງ ຄຳໂຕໃດມັນບໍ່ງາມ ເຮົາກະສົ່ງຄືນເພິ່ນເນາະ ເລືອກເບິ່ງນຳກັນເດີ. ໂດຍ ບໍ່ພາວໄປທາງໃດເດີເຈົ້າເດີ. ໂດຍ ເນາະ ມີແຕ່ມາລໍເອົາໄມ້ລົງນຳເພິ່ນ ພີ່ນ້ອງເອີຍ. ເພາະວ່າຄົນຂັບລົດນັ້ນ ເພິ່ນຂັບມາຊື່ໆ ແຕ່ເກົ່ານະ ມີແຕ່ເຮົາເອົາລົງເອງ. ໂດຍ ກິ້ງລົງ ກິ້ງລົງ ຄົນ ແລ້ວກະມີແຕ່ຄອຍເກັບມາໄວ້ເນາະ ລຽງໆ ເປັນໄມ້ເປັນແບບເປັນແບບໄວ້ເດີ. ໂດຍ ເອົາ ພີ່ນ້ອງເອີຍ ລໍ ເນາະ ຕອນນີ້ 9 ໂມງ ຍັງອີກ 10 11 2 ອີກ 3 ຊົ່ວໂມງພຸ້ນແຫຼະ ຈັ່ງລົດຊິມາເນາະ. ເອົາ ຈັ່ງໃດກະດຽວ ພໍດີນ້ອງເມືອຈັ່ງ ນ້ອງມາແຕ່ນີ້ບໍ່? ໂດຍ. ອໍ ນ້ອງຊາຍເນາະ. ໃຄຢູ່ຜູ້ນີ້ເພິ່ນນິໄສດີຢູ່ວ່າຊັ້ນເນາະ ບໍ່ໄດ້ບຸ້ມບ້າມວ່າຊັ້ນຊະເນາະ. ດຽວໃຫ້ນ້ອງຊ່ອຍຫາມຊ່ອຍຊັ້ນເນາະ ພໍດີແລ້ວເນາະ. ຄັນເພິ່ນມາແລ້ວກໍບອກນ້ອງເດີ ໂດຍ ວ່າຖ້າຫາມໄມ້ຊ່ອຍເດີວ່າຊັ້ນເນາະ. ໂດຍ. ແຕ່ວ່າດິນດອນນີ້ ໝ່ອງນັ້ນນະເປັນອັນນ່າຂອງເຈົ້າເນາະ. ໂດຍ. ຢ້ານວ່າມັນຜິດນ້ອງຜິດຫຍັງນຸ່ງເຈົ້າ ບໍ່ໄດ້ເປັນຫຍັງເນາະ. ບໍ່. ເອົາໄມ້ເອົາຫຍັງມາສາກ່ອນ ເຮົາຈັ່ງລົມເລື່ອງນັ້ນບາດນີ້ ລົມເລື່ອງອັນນ່າລົດເນາະ ລົດພອດ ຮູ້ຢູ່ບໍ່? ລົດໝ່ອງເພິ່ນຮັບຈ້າງລົດດຸດ ເອື້ອຍນີ້ກໍມີ. ອໍ ເອື້ອຍອັນວ່າຊື້ກ້ວຍນີ້ບໍ່? ໂດຍ. ພໍດີແຫຼະຊັ້ນ ພໍດີຂໍ ມັນຈັ່ງຂໍອັນນ່ານຳເພິ່ນ ເພິ່ນຈັ່ງບໍ່ເອົາແພງ. ນີ້ມາໄຖໜ້ອຍໜຶ່ງນີ້ ເພາະດັນໃຫ້ມັນເປັນງາມໆເນາະ ບໍ່ໃຫ້ນ້ຳເຂົ້າຕາລ່າງເຮືອນ. ດຽວຈັ່ງລົມນຳເພິ່ນບາດນີ້ເນາະ. ໂດຍ. ເອົາໄມ້ມາກ່ອນມື້ນີ້ເນາະ. ເອົາ ຂອບມົກຂອບໃຈແມ່ເພິ່ນແດ່ເນາະ. ໂດຍ ຂອບໃຈ. ແມ່ໃຈດີຈາກຝັ່ງໄທ. ແມ່ໃຈດີຈາກຝັ່ງໄທ. ເນາະ. ຂໍໃຫ້ເຈົ້າລ່ຳເຈົ້າລວຍ. ຂໍໃຫ້ຢູ່ດີມີແຮງ. ຕໍ່ໄປນີ້ກໍໃຫ້ເຈົ້າມີອາຍຸໝັ້ນຂວັນຍືນ. ໂດຍ. ສາທຸ. ພີ່ນ້ອງເອີຍເນາະ ໂອ້ຍ ເກີບຂາດເດ້ເນາະ. ໂອ້ຍ ມື້ໜ້າກ່ອນຊິຊື້ເກີບມາໃຫ້ເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ແລ້ວຂຸດຂຸມກ້ວຍໃຫ້ນ້ອງ. ໄປຂຸດ ຫາກະເມືອຄືກັນ. ຫາກະມານີ້. ໂດຍ ຍັງບໍ່ທັນອາບນ້ຳ. ອ້າຍ ພີ່ນ້ອງເອີຍເນາະ ຂຸດຂຸມກ້ວຍຊ່ອຍ. ໄກບໍ່ ອັນນ່າ ສວນນ້ອງເຈົ້າ? ໄກຢູ່ພູ. ໄປຊັ້ນ ພີ່ນ້ອງເອີຍເນາະ ມີແຕ່ເມືອຫາອາບນ້ຳອາບທ່າ ກິນເຂົ້າກິນນ້ຳຖ້າເດີ. ໂດຍ. ຈັກໜ້ອຍລົດອັນນ່າໄມ້ມາ ຈັ່ງມາຂົນນຳກັນ ພີ່ນ້ອງເອີຍ. ມາລຸ້ນເບິ່ງວ່າໄມ້ຊິຈົບຊິງາມສ່ຳໃດເນາະ. ກະຖືວ່າ 18 ລ້ານເນາະ 570 ພັນກີບ ພີ່ນ້ອງເອີຍເນາະ. ສະເຕັບໄມ້ທີ່ວ່າຈັນສັ່ງໃຫ້ເນາະ ແລ້ວກະເພາະວ່າມັນຂຶ້ນ ພີ່ນ້ອງເອີຍເນາະ ຂຶ້ນໂຕໜຶ່ງ ໂຕ 5000 ໂຕ 6000 ເສັ້ນໜຶ່ງນະ ພີ່ນ້ອງເອີຍເນາະ. ເພິ່ນກໍໄດ້ຢາກໜັກແດ່ ປົກກະຕິກໍປະມານ 15 16 ເນາະ ແຕ່ນີ້ວ່າຕ້ອງຂຶ້ນຫຼາຍວ່າຊັ້ນ ໄມ້ຕອກອອກຕາມ. ໂອ້ ຕາຍເນາະ. ອ່ະ ດຽວຈັ່ງເບິ່ງລາຍລະອຽດນຳກັນອີກຕື່ມ ພີ່ນ້ອງເອີຍເນາະ. ສະເຕັບໄມ້ບ້ານນ້ອງເພິ່ນເບິດຢູ່ 27,000 ບາດເນາະ ຍັງເຫຼືອ 25,000 ຕອນນີ້ ພີ່ນ້ອງເອີຍເນາະ. ອ່ະ ຈັ່ງໃດກໍຕິດຕາມເນາະ. ຂອບຄຸນຂອບໃຈເດີ ຂອບພະຄຸນທາງແມ່ຫຼາຍໆເນາະ. ຈົ່ງຢູ່ດີມີແຮງ ພີ່ນ້ອງເອີຍເນາະ ໃຫ້ໝັ້ນໃຫ້ຍືນເນາະ ໃຫ້ເປັນທາດທິດທາມແກ້ວເດີແມ່ເດີເນາະ. ສາທຸເນາະ. ອ່ະ ລຸ້ນເບິ່ງນຳກັນ ພີ່ນ້ອງເອີຍເນາະ. ແຕ່ວ່າຍັງຂາດຫຼາຍຢູ່ເດີ ພີ່ນ້ອງເອີຍ ງົບໃນການເຮັດເຮືອນນ້ອງເພິ່ນເນາະ ຍັງຄ່າຊ່າງ ຄ່າອຸປະກອນເນາະ ຍັງຫຼາຍເຕີບຢູ່ ພີ່ນ້ອງເອີຍ. ແຕ່ກະໄດ້ໄມ້ໄດ້ຕອກ ກະຂົນເອົາໄມ້ເອົາຕອກມາໃຫ້ໄວ້ໃຫ້ນ້ອງເພິ່ນວ່າຊັ້ນຊະເນາະ. ຢ່າງບໍ່ໄດ້ແທ້ກະໄດ້ອຸປະກອນແປງທີ່ແປງທາງໃຫ້ນ້ອງເພິ່ນກະຍັງດີເນາະ ພີ່ນ້ອງເນາະ. ລຸ້ນກັນວ່າຊິແລ້ວງ່າຍໄດ້ຫຼາຍສ່ຳໃດເນາະ ບ້ານເຮືອນຊານ ຫຼືວ່າຊິເປັນຈັ່ງໃດເນາະ. ຕິດຕາມ ພີ່ນ້ອງເອີຍ.